ຂຶ້ນແລ້ວຮຽບຮ້ອຍແລກເນາະ ແຕ່ໂຄະ ຮຶບ ພໍ່ອັນກຳລັງຕີນີ້ ນີ້ບໍ່? ໂດຍ ຊິວ່າມັນເປັນໄມ້ຫ້ອຍແຫຼະ ຫຼືວ່າຄືມັນ ຄື ຄື ແມ່ນ. ດຽວໆ ລົງກ່ອນ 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 ເອົາ ດິນມັນຂຶ້ນຫຼຸບແລ້ວນີ້ ດິນຫຼຸບບໍ່? ດຽວ ດຽວ ດິນຫຼຸບບໍ່? ແມ່ນ ໂອ້ຍ ດຽວຊ້າແດ່ ເລັວໆ ເກີດເຫດແລ້ວເດ້. ຂຶ້ນແລ້ວຮຽບຮ້ອຍ ແຕກໂພບຢູ່ ຕະປູ ຕະປູ ຂຶ້ນແລ້ວພີ່ນ້ອງເອີຍ ອັນແລກເນາະ ແຕກໂຄະ ຮຶບ ເພິ່ນເອີ້ນຫຍັງມັນ ພໍ່ອັນກຳລັງຕີນີ້ ນີ້ບໍ່? ໂດຍ ຊິວ່າມັນເປັນໄມ້ຫ້ອຍແຫຼະ ຫຼືວ່າຄືມັນ ຄື ຄື ແມ່ນ ມັນຄື ພາສາບ້ານເຮົາເນາະ ຄື ພີ່ນ້ອງເອີຍ ກຳລັງຂຶ້ນຄືອັນແລກ ໄມ້ເສັ້ນແລກເລີຍ ຕ້ອງທັບກັບເຫຼັກຫັ້ນເນາະ ແມ່ນ ເພາະວ່າມັນ ວາງເຫຼັກ ເຫຼັກກອດມ້ຽນ ໂດຍ ມັນເຮືອນເພິ່ນໜ້າລົມ ຕ້ອງເອົາເຫຼັກກອດໄວ້ ກອດເສົາກະແດບຢູ່ທາງນີ້ ເຢັນ ໃຈຍັງບໍ່ແຂງແຮງ ໂດຍ ແຕ່ເກັ່ງ ເກັ່ງກົກພ້າວເດ້ ກົກພ້າວນີ້ຍອມຮັບເລີຍ ຂຶ້ນກົກໝາກພ້າວເກັ່ງບໍ່ ບໍ່ມີກົກໝາກພ້າວແຖວນີ້ກໍໄດ້ ໂອ້ ມີໄດ້ກິນຍ້ອນຢູ່ດອກ ຮະ ບໍ່ ຈັກແລ້ວບໍ່ໄດ້ເບິ່ງ ບໍ່ຍາວວ່າມືອ້າຍຜູ້ນັ້ນບໍ່ສົມບູນປານໃດຫວາ ແມ່ນ ຕາຖາມວ່າຕໍ່ຜູ້ເຂົ້າຢູ່ບໍ່ຫວາ ໄດ້ຢູ່ ເຮົາຈະມັນບໍ່ເຂົ້າແລ້ວຫວາ ກຳລັງດຳເນີນການ ພີ່ນ້ອງ ແຕກໂຄບແລ້ວ ກຳລັງຂຶ້ນ ຄັນໄດ້ ລາວໄດ້ລົງມືເຮັດດີໆ ກໍຄືຊິບໍ່ເຫິງປານໃດ ບໍ່ລີເບິ່ງນີ້ກໍໄດ້ ເຮັດຫ້າງແລ້ວ ຮະ ເຮັດຫ້າງແລ້ວເລີຍ ແລ້ວແລ້ວ ໂອ້ ມັນເປັນ ເຈົ້າຊິຂຶ້ນບໍ່? ບໍ່ເຮັດນະ ເຮັດຕົກນະ ແລ້ວຫາໄມ້ບໍ່ໄດ້ໃຫ້ ບໍ່ໄດ້ແລ້ວບໍ່ຂຶ້ນແລ້ວ ຖ້າຍົກໄມ້ ຖ້າຍົກໄມ້ໃຫ້ພໍ່ຊ່າງເພິ່ນ ຖ້າຍົກໄມ້ໃຫ້ພໍ່ຊ່າງເພິ່ນກໍພໍແລ້ວ ເຈົ້າ ເພິ່ນກ່ຽວເຂົ້ານຳນີ້ ພີ່ນ້ອງ ທາງນັ້ນກໍໄດ້ ບຸນທະວີໃສ່ຄ້ອນກຸ້ມແຫຼະ. ຄືເຮືອຕ່ຳໆ ມາເຂົ້າປາກເລີຍ ເຈົ້າເຊືອກພຸ້ນ ລາວຂຶ້ນແລ້ວ ຈັບໃຫ້ໄດ້ ເກັ່ງກວ່າຕີນເລີຍ ເບິ່ງເດີ ເບິ່ງເດີ ແມ່ນ ຜູ້ຊົງຂາດເລີຍຫັ້ນ ປະເດັດຂາດ ໂອ້ ດຽວໆ ພໍໆ ດຽວໆ ມັນຫຼຸດຕິນີ້ບໍ? ອໍ ດິນຫຼຸບບໍ? ດຽວໆ ລົງກ່ອນ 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 ເອົາ ດິນມັນຂຶ້ນຫຼຸບແລ້ວນີ້ ດິນຫຼຸບບໍ່? ດຽວໆ ດິນຫຼຸບບໍ່? ແມ່ນ ໂອ້ຍ ດຽວຊ້າແດ່ ເລັວໆ ເກີດເຫດແລ້ວເດ້ນີ້ ບໍ່ເປັນຫຍັງ ມັນຫຼຸບຊື່ ໆ ບໍ່ໄດ້ພໍ ມັນຊິອັນຕະລາຍແດ່ນີ້ນະ ບໍ່ຫຼຸບ ແຕ່ວ່າ ໂອ້ ເປັນຫຍັງນະຍາວ ຫັ້ນ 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 ຕະປູບໍ່? ຕະປູຫຼຸດບໍ່? ເຄີຍ ມັນຫຼຸບລົງເລີຍຕິ ໂອ້ຍ ຫຼຸບເລີຍ ຄ້ຳໄວ້ ໂອ້ຍ ດຽວໆ ຄ້ານລົງ ໂອ້ ເອົາ ຄ້ານກະ ເອົາ ຄ້ຳຂຶ້ນ ຄ້ຳໄດ້ນະ ຄ້ຳໄມ້ ແລ້ວກໍຄ້ຳຕີໄມ້ສິບແປດເຊັນ. ລົງມາໄດ້ເຈົ້ານະ ເຮົາເຮັດບໍ່ເປັນເດ້. ວາຍ ໄປຢູ່ການອີກລົງ ລົງ ວ່າດິນຫຼຸບ ມັນຫຼຸບໄດ໋ນີ້ ໂອ້ຍ ເກີດເຫດແລ້ວ. ແມ່ນບໍ່ນີ້? ອ້າວ ຫຼຸບປຸ້ຍໆລົງປານຂ້ອຍບໍ່ເຫັນ. ໂອ້ຍ ຫຼຸບເລີຍ ເກີດເຫດລະທຶກເລີຍເດ້ນີ້. ໂອ້ ກຳລັງຊິໄປເຂົ້າຫ້ອງນ້ຳກິນນີ້. ໂຕເບົາໆ 70-80 ຍັງຫຼຸບເນາະ. ໂອ້ ຄັນເຮົາຂຶ້ນນີ້ຢ້ານບາດດຽວ ໂອ້ຍ ຄັກບໍ່? ໃຊ່ ຄັນເຮົາຂຶ້ນບາດດຽວວ່າ. ຢຽບໂທລະສັບລະວ່າເດີສາຍຟ້າ. ຫຶ້ມເລີຍຄັນເຮົາຂຶ້ນນີ້. ນ້ຳໜັກເນາະ. ປະກ່ອນ ລົງເລື້ອຍໆ ລຸ ຄິດໄວ້ ມັນຊິຫຼຸບປານນັ້ນ. ມັນຫຼຸບລົງບໍ່ນະ? ມັນຫຼຸບ. ໂອ້ໂພນເຂົາວ່າ ໂອ້ໂພນມາແຕ່ໃສ? ມັນຫຼຸບແບບໃດເນາະ? ດຸຍຍຸ້ຍລົງ ດິນບໍ່ແໜ້ນບໍ່ ຈັ່ງໃດ? ມັນໄມ່ເຊັນມາພີ່ ບໍ່ຂຶ້ນແລ້ວບາດ. ມັນລົງແໜ້ນລະບໍ່ ຈັ່ງໃດ? ຄ້ຳໄວ້ ຄ້ຳໄວ້. ໄດ້ແລ້ວຈັກ. ໂອ້ ຢ້ານມັນອັນຕະລາຍໃຫ້ໄດ້ເຮົາ ທີນີ້ຄ້ຳມາຢູ່ຜູ້ດຽວ. ລົງມາຢູ່ຍັງ ແຕ່ຂ້ອຍເຕ້ຍແລ້ວບາດ ລົງມາຢູ່ ເກີບຈົນສອງຊັ້ນ. ໂອ້ ໂພດໂພເກີບກໍໄດ້ເນາະ. ໄປເຂົ້າຫ້ອງນ້ຳຢູ່ແຖວປ່າອ້ອຍນີ້ ເພິ່ນບໍ່ໃຫ້ບໍ່ເນາະ? ພັກນັ້ນເດີ ປະຕູຂອງໃຜ ຂອງລາວບ່າວບໍ່ ຫຼືຂອງລຸງ ເພິ່ນບອກ ແຕ່ພວກເພິ່ນເຊ ແລ້ວເພິ່ນຢ້ານງົວເຂົາ ເຈົ້າອອກ ໃຫ້ເຈົ້າເຂົ້າອັດໄປເດີ ເພິ່ນບອກ ບອກໃຫ້ເພິ່ນປ່ອຍໄປ. ເຂົ້າວັດກໍໄດ້ ຂໍເຂົ້ານຳ. ວັດກະແຮງໜັກເດ້. ໄປເຂົ້າໄປໄດ້ກິນນີ້. ໂອ້ຍ ຂຶ້ນມາເບົາລີບ ຂຶ້ນຍຸ້ຍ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 ລົງ. ບໍ່ໄດ້ ເພາະວ່າຫຼຸບລົງບາດດຽວເລີຍກິນນີ້. ໂອ້ຍ ອໍ ໂທ້ ບັນຍາກາດເລີຍເວີຍ. ກຳລັງໄປໄດ້ສວຍເນາະ. ນອນຂຶ້ນໃໝ່ ລົງດີໄດ໋ ຫຼຸບລົງວະ ຄ່ອຍ ບໍ່ເປັນຫຍັງດອກ. ເອົາມາເຊັນຕົວນະ ມີແຕ່ດຶງຕົວນະຂຶ້ນໃໝ່ຕິ. ເພິ່ນເຮັດໃໝ່. ເບິ່ງຫາມືເຈົ້ານັ້ນນະບ່າວ. ອຸ້ຍ ເອີຍ ມີສອງນິ້ວໜຶ່ງບໍ່ອັນນີ້? ເປັນຕາເກີດແລ້ວ ເປັນຕາເກີດບໍ່? ໂອ້ຍ ຂຶ້ນກົກໝາກພ້າວເລື້ອຍໄປຈັກ ມັນຈົນລ່ອນໄປເລີຍນີ້ ຈົນລ່ອນໄປເລີຍ. ມາຕອນມືກຸດ ມັນງູເຫົ່າຄົບໄດ໋ ງູເຫົ່າຄົບເປື່ອຍເລີຍນະ. ເຫັນຢູ່ຄົນມືກຸດ. ໂດຍ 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 ໂດຍ. ຍັງແຫຼະ ລາວເປັນຂີ້ຂະຍຸຂຶ້ນໝົດແລ້ວ ງູເຫົ່າ. ໂອ້ຍເນາະ. ຈັບຊ່ອຍເພິ່ນຮະ ຈັບຊ່ອຍກັນ. ນ້ຳໜັກ. ໂອ້ຍເນາະ ບໍ່ວ່າຊ່າງຜູ້ໃດ. ເດີ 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 ໜຶ່ງ ສອງ ເອົາຂຶ້ນ ເອົາຂຶ້ນ ເອີ ເຮັດ. ວາງລົງ ສອງຄົນ ນີ້ ນີ້ ມັນຍົກ ມັນໄດ້ລ່າງລະຄ່ຳ ໄປ ນ້ຳໜັກຊ່າງພໍຮອດ 100 ກິໂລຫວາ. ເອີດ ໂອ້ ເອົາ ເອົາໄວ້ມາຄ້ຳ ຫາແນວຄ້ຳບໍ່? ໄມ້ສິບແປດເຮົານະ. ເອົາໄມ້ສິບແປດມາ. ນີ້ໂຕມັນສະບາຍ ປ້າລົດຈັກເອົາໄມ້ສິບແປດມາໃສ່ ຄ້ຳຂຶ້ນ ນີ້ມາກ່ອນຂ້າງນອກ ນີ້ບໍ່ໄດ້ຕຳເພິ່ນເດ້ ອອກ. ເປັນຫຍັງ ບໍ່ເປັນຫຍັງ ໄປໂລດ. ມັນເປັນທາງມະນຸດຊື່ໆ ນ້ຳໜັກຊ່າງຫຼາຍ ບໍ່ໄດ້ລົດຄວາມອ້ວນ. ເອົາຂຶ້ນເລີຍ ຊື້ເລີຍ ເອົາຊື້ເລີຍ ຊື້ເລີຍ ບໍ່ເຮັດເລີຍ ຂຶ້ນລົດເອົາເລີຍ. ເອົາຂຶ້ນແມະເສົາ ແມະເສົາ ນີ້ຕັ້ງຂຶ້ນຄານໃຫ້ໂລດ. ເອົາເຂົ້າຄານ ລຸກຂຶ້ນ. ອາດຈະຍົກຊ່ອຍ ເອີ. ແມ່ເຂົ້າຈ້ະ ເດ້ເນາະ ໃຜຊິຕອບໃຫ້ເນາະບາດ. ອັນຍາວໆ ຍາວ ໃຫ້ຍາວ ໃຫ້ຍາວມາຄຶ່ງກໍໄດ້ ຍາວສູງນະ ໃຫ້ເຈົ້າຕອກກໍໄດ້ ຫຼືວ່າເຈົ້າຊິຕອກບໍ່? ຕອກກໍໄດ້. ຫາແດ່ບາດໜຶ່ງ ຕອກພໍດີມັນຄ້ຳມັນໃຫ້ຢູ່ຫັ້ນນະ. ເດ້ຕະປູ ມາ ຕະປູ ມາ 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 ເລັວໆໆໆ ສາຍດ່ວນ. ໄດ້ແລ້ວເດ້. ກິນໄດ້ເຫຼືອ? ຕອກຕົວໃດ? ຢູ່ມາ ຢູ່ມາ. ຕົວໃດ? ຕອກຕົວນີ້ໂລດ. ນີ້ບໍ່? ຄ້ຳໄວ້ຫັ້ນເດ້ ເບິ່ງເດີ ເບິ່ງເດີ. ມັນໃນພຸ້ນບໍ່? ບໍ່ ບໍ່ ບໍ່ແມ່ນ ມັນບໍ່ຊື່ເດ້. ອອກມາ ໃຫ້ມັນຊື່ໄມ້ຫັ້ນນະ. ເອີ ຢ້ຽມ. ຫຼັບຕາໄດ້. ຫຸ່ນໄດ້ນີ້. ບໍ່ແມ່ນ. ມັນເຂົ້າກັນໄໝ? ມັນເຂົ້າດອກ. ຄ້ຳໄວ້ຢູ່. ເຂົ້າ ຢ່າຫາຍໃຈ ຢ່າເຂົ້າ ຢ່າຫາຍໃຈ ຢ່າຫາຍໃຈ. ໝົດແລ້ວ ໝົດແລ້ວ. ບໍ່ ມັນບໍ່ໄດ້ຊ່ວງເລີຍ ລຶກ. ເອົາເລີຍ ວ່າໄດ້ຫຍອກ ບໍ່ໄດ້ຫຍອກຈັກນີ້. ມາ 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 ຊິໄດ້. ເອີ ເຮີ້ຍ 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 ແລ້ວ. ຕົບມື ຕົບມື. ປັບບັກ 10 ເລີຍ. ເພາະວ່າໃນອີກດອກໜຶ່ງນີ້ ຖ້າວ່າມັນຈຳແບບນີ້ ເກັ່ງເຕີບຫຼາຍຄົນນີ້. ໂອ້ຍ 10 ກັບ ແຕ່ນີ້ກໍບັດງັດກໍຈະເບິ່ງກວ່າບ່າວເຍົາເຮີ້ຍ. ຮະ ບັດງັດກໍຈະເບິ່ງກວ່ານີ້ນະ. ເຫັນບໍ່? ໂອ້ຍ 10 ເຊັນນະ. ຕະປູ 10 ກັບຕະປູ 8 ຕະປູນ້ອຍມັນຕ່າງກັນໄດ້ບໍ່ລີ? ໄປຕະປອກຕະປູ 10 ຈຳໄດ້ນີ້ເກັ່ງເຕີບແລ້ວ. ບໍ່. ເອີ ໂອ້ ຊ່າງ ຄືວ່າ ຊ່າງພຸ້ນແຫຼະ ໄດ້ກໍໄດ້. ເອົາ ເອົາ ຂຶ້ນ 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 ບັດນີ້ຂຶ້ນ. 18 ຂຶ້ນໄປ ຂາດຂຶ້ນໄປ. ມັນຂາດເປັນໄດວະ? ໂອເຄ ໄດ້ແລ້ວບັດນີ້ ບໍ່ລົງໄດ້ບັດນີ້ເນາະ. ບໍ່ເອົາໄດ້ບັດນີ້. ເອີ ໂອ້ຍ ບໍ່ໄດ້ຊ່າງເບິ່ງໄດ້ມືຊ່າງລາວຜູ້ໜຶ່ງນີ້. ຄິດວ່າເບິດອ້າຍອາດແລ້ວ ຄິດວ່າຊິບໍ່ມີແລ້ວຕົວະ ມາອີກແບບໜຶ່ງເລີຍບັດນີ້. ອ້າຍອາດນະ ຊ່າງອາດກໍໄປອີກແບບໜຶ່ງຫັ້ນນະ ອັນນີ້ເປັນອີກແບບໜຶ່ງ ລາວນີ້ກໍໄດ້ ແຕ່ວ່າໃຈກໍເປັນຊ່າງໄດ້ນະພີ່ນ້ອງເອີຍ. ຮ່າງກາຍບໍ່ພ້ອມກໍໃຈກໍຍັງໄດ້ຢູ່. ສູ້ໄປນີ້ແຫຼະ ເຮັດແນວໃດ ເຮັດ ເອົາໃຫ້ມັນຈຸກັນ ເຮັດ ໂປເຊ ໂອ້ ເອົາບໍ່ຄອນ ເອົາ ເຂົ້າມາຫາອ້າຍກ່ອນ ຄ່ອຍເດີ ອ້າຍເດີ. ໃສ່ທັງເປມກໍບໍ່ໃສ່ ໃສ່ທັງແຂ້ງ. ໂອ້ຍ ເຈົ້າກໍດີ ປ່ອຍລົງເນາະ ມາຢຽບນີ້. ເອີ ດີໄປ ເຮັດ ເຮັດ ເຮັດ. ໄປ. ຄືເຈົ້າຕ້ອງຄູບໍ່ເຂົ້າແລ້ວ. ຈັບອີກຍັງ ໄດ້ແລ້ວ ເອົາ ເອົາ ຂຶ້ນມາ ອອກມາ ຄ່ອຍ ໄດ້ແລ້ວບໍ່? ດຽວໆໆ ເລີຍແລ້ວເຮົາວະ ພໍດີບໍ່? ເປະ ໂອ້ໂຫ ມາຫາຂ້ອຍ ຂ້ອຍເຮັດເອງ ໂປເຊເລີຍ. ມັນແຂງແກ່ງສ່ຳໃດ ເພິ່ນກໍບອກກໍແລ່ນ ຄຳເຈົ້າຊິໃຊ້. ເຮົາຕ້ອງໄດ້ຕໍ່ໄມ້ພີ່ນ້ອງເອີຍ. ໃຜນະ ລຸງລາວບໍ່? ເອີ ລຸງເນາະ ຜູ້ລຸງລາວວະ. ຂ້ອຍເຫັນຂ້ອຍສະເທືອນເລີຍດຽວນີ້. ໂອເຄ ໄດ້ແລ້ວເນາະ. ກຳລັງດຳເນີນການພີ່ນ້ອງເອີຍ. ສະບາຍດີລຸງ ມາແຕ່ໃສນະ ມາແຕ່ໃສ? ເອີ ໂດຍ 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 ມາແຕ່ເບິ່ງງົວລາວກໍໄດ້. ກຳລັງຂຶ້ນ ຄືກຳລັງດຳເນີນການ. ເບິ່ງ ມາເບິ່ງ ເຮົາມາເບິ່ງທາງນີ້ກ່ອນ. ໂອ້ ງາມພໍ່ເອີຍ ເປະເລີຍ. ໂອ້ ກະແຕຈັບກໍໄດ້ ເຮົາກໍ່ດິນບລັອກໃສ່. ໂອ້ ເຂົ້າທ່າ ເຂົ້າທ່າ ມັນເຕັງດິນບລັອກໄວ້ແລ້ວກໍແລ້ວແລ້ວ. ໂດຍ ໂດຍ ໂປເຊເລີຍ. ໂອ້ ພີ່ນ້ອງເອີຍເນາະ ເລີ່ມເປັນໂຄງເປັນຮ່າງແລ້ວ ດີໃຈແລ້ວ ເຫັນແບບນີ້ແລ້ວກໍໄດ້ ພີ່ນ້ອງເອີຍ. ເອົາ ພີ່ນ້ອງ ບັນຍາກາດລົມໜາວ ໜາວແຮງເດ້ ເຢັນຈ່ອຍໆ ບັກໜາວແຕກເຍືອກໆເລີຍນີ້. ຫາເກີບໃສ່ກ່ອນ ນ້ອງໆເພິ່ນກໍກຳລັງພາກັນດຳເນີນການກ່ຽວເຂົ້າວ່າຊັ້ນ. ສາຍຟ້າກໍບໍ່ໄປບໍ່ມາຢູ່ ຍັງບໍ່ ຜູ້ອ້າຍຊິຮອດຄັນນາໄດ້ອ້າຍນະ. ບໍ່ເປັນ ບໍ່ເປັນຫຍັງ ຄ່ອຍໆກ່ຽວໄປ. ດີແລ້ວ ກ່ຽວໄດ້ນີ້ກໍໄດ້. ເຈົ້າກ່ຽວນີ້ເດີຫຳ ກ່ຽວບິດທາງຂ້າງ ບໍ່ກ່ຽວຊື່ເດີ. ເຈົ້າກ່ຽວເບິ່ງດູ ເຈົ້າກ່ຽວແບບໃດ? ຖ້າເຈົ້າກ່ຽວຊື່ແລ້ວມັນບໍ່ເຂົ້າ. ເຈົ້າສຽບໆເອົາຫັ້ນນະ. ເຈົ້າບໍ່ກ່ຽວຕ່ຳປານນັ້ນກໍໄດ້ລູກ. ເຈົ້າດຶງມັນແຮງ ຕົວແລ້ວມັນຖ້ວມຫົວລາວແລ້ວ ເຂົ້າກໍໄດ້. ຈຶ່ງສ່ຽງເອົາ ບໍ່ຕ້ອງດຶງແຮງ ຊຽດ ມັນມີລັອກມັນຢູ່ນະ ເຂົ້າງ່າຍໆໂລດດອກ. ປານນັ້ນກໍໄດ້ ມີບັນຫາ. ແລ້ວກໍອຽງໆເອົາ ອຽງໆເອົາ ບໍ່ຕ້ອງອຽງເອົາ. ມັນຕ້ອງຖືກຕົວເອງເດ້ ຄົນຕົວນ້ອຍຢູ່. ໂອ້ ໄກຢູ່ ຜູ້ນັ້ນໃຫຍ່ແລ້ວ ກ່ຽວງ່າຍຢູ່. ກຳລັງ ໂອເຄ. ໂອເຄ ໂອເຄ. ມີແຕ່ຫຍ້າແຕ່ຍຸງ ພີ່ນ້ອງ ເຂົ້າກໍໄດ້. ຕອນນີ້ດີເດ້ ນາບໍ່ລີ ນາບໍ່ຕຽງນັ້ນ ແທບຈະວ່າ ອັນນີ້ຍັງວ່ານີ້ເພິ່ນໂອເຄຢູ່. ງານຢູ່ຫຼາຍເລີຍລະ. ມີແຕ່ເຂົ້າອັນນີ້ປົນກັນ ປະປົນກັນໄປ. ເມື່ອຫຼັງເຈົ້ານີ້ນະ ທາງໃນບໍ່ໃສ່ກະແຕຈັບກໍງາມເນາະ ບໍ່ດີເນາະ. ຮະ? ທາງໃນບໍ່ໃສ່ກະແຕຈັບກໍງາມເນາະ. ກະແຈ ເອົາ ນີ້ໃສ່ຈັບທາງໃນ ບໍ່ໃສ່ກໍງາມເນາະ. ເບິ່ງ ເອົາ ອັນນັ້ນເດ້ຊະ ດຽວຊິກໍ່ໃສ່ຢູ່ເນາະ. ບໍ່ວ່າຊິບໍ່ໄດ້ກໍ່ ບໍ່ໄດ້ແອບ ຈັ່ງວ່າ ໄມ້ເຮົາໄປໃສ່ກໍ່ມາຄຸມນີ້ເນາະ. ໂອເຄ ແມ່ນແຫຼະ ແມ່ນແຫຼະ. ກອກມາເຕັມເລີຍ. ຄວາມໝາຍວ່າຢ້ານມັນເອັນບໍ່? ບໍ່ ເພິ່ນວ່າຢ້ານມັນແໜ້ນ ມັນບໍ່ເຈາະກັບນີ້ຫັ້ນນະ ມັນແຂງຢູ່ດອກ. ເຮົາຊິແປະໃສ່ຢ້ານມັນຂີ້ຮ້າຍ. ເອົາ ຄວາມໝາຍວ່າເພາະວ່າຕໍ່ຫັ້ນບໍ່? ຢ່າແບບເປາະໃສ່ເດ້ວ່າ. ມັນບໍ່ໃສ່ແລ້ວກະແມ່ນຄືກັນ. ຂ້ອຍຢາກຂຶ້ນເຂົ້າໄປຢ້ານແລ້ວ. ຢຽບໄດ້ຕິ? ໂອ້ ສະບາຍເລີຍ. ໄດ້ແລ້ວເນາະ ບາດນີ້. ໄດ້ແລ້ວ ໄດ້ແລ້ວ ມີ 10 ຄົນ ສອງດອກ ສາມດອກ. ຄວາມໝາຍວ່າພໍ່ລາວວ່າຢາກຕີເປີໃສ່ອີກບໍ່ຫັ້ນນະ ຢ້ານວ່າມັນບໍ່ແໜ້ນ ແຕ່ວ່າ ນີ້ນະ ແຕ່ຈິງມັນກໍບໍ່ໄດ້ໜັກ ບໍ່ແມ່ນກະເບື້ອງນະເວີຍ. ຢ່າມັນແຫຼະ ຕີໂລດພໍ່ເອີຍ. ຕີບໍ່? ຕີໃສ່ໂລດ ເພື່ອຄວາມຊົວ ເພື່ອຄວາມໝັ້ນໃຈເຮົາ ຈັ່ງບໍ່ຄິດນຳຫຼັງ. ຢ່າມັນ ຕີໃສ່ໂລດ ໃຫ້ເພື່ອຄວາມແໜ້ນໜາ ຕ່ຳໆໃສ່ໂລດ ຂໍ້ຕໍ່ມັນນະ ພີ່ນ້ອງເອີຍ. ແຕ່ຖາມວ່າຄວາມງາມມັນກໍບໍ່ໄດ້ແຫຼະ. ງາມທາງໃນ ໜ້ອຍໜຶ່ງ ຢ່າມັນ ເອົາ ເຮົາໃສ່ເພດານ ເຮົາເອົາຄວາມແໜ້ນໜາເປັນຫຼັກກ່ອນ ເພາະວ່າ ຫຼາຍປີ. ແມ່ນ ເຮືອນນ້ອງຜູ້ນີ້ກໍຮັບໜ້າລົມ ຮັບລົມເລີຍເດ້ ຢູ່ນອກພີ້. ເອົາຄວາມແໜ້ນໜາກ່ອນເປັນຫຼັກ ຊ່າງມັນ ຄັນຕິດເພດານໄປຫຍັງໄປແລ້ວກໍບໍ່ເຫັນດອກ. ບໍ່ມີໃຜມາແຍງດອກ. ຊັ້ນດຽວເນາະ. ໂດຍ ເຮັດ ແໜ້ນບັດນີ້ພີ່ນ້ອງ ເພາະວ່າເອົາໃສ່ໃຫ້ມັນນີ້ນະ. ເອີຍເຍີຍ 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 ເອີຍເຍີຍ. ສີມືອີ່ຫຼີເນາະ. ເອົາຕອກນີ້ຢ້ານຄົດຢູ່ ເຮົາເບິ່ງຊົງເຮົາ ຊົງວ່າຊ່າງຢູ່. ເຮີ້ຍ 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 ໂອເຄ ແໜ້ນປານຫຍັງບາດນີ້. ເອີ ຢູ່ກັບສົມໄຊແລ້ວບັດນີ້. ເຮົາຂຶ້ນຢຽບໄດ້ບໍ່ພໍ່ ສົມມຸດວ່າ ເຮົາຢຽບໄດ້ບໍ່? ໂອ້ຍ ຢຽບແລ້ວ ສະບາຍມາກບໍ່? ເອີ ແໜ້ນ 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 ແໜ້ນ. ຫຼັງແລ້ວງາມຄືແລ້ວ. ໂດຍ ງາມ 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 ງາມແລ້ວ. ເມືອບໍ່ນີ້ ຈະເມືອບໍ່ນີ້? ໂອ້ ເມືອເຮົານະ ບໍ່ໄດ້ນອນດອກເຮົານະ. ໂດຍ ຊ່າງເພິ່ນວ່າເພິ່ນຊິນອນມື້ນີ້ວ່າຊັ້ນ. ນອນໂລດ ນອນໂລດ ເພິ່ນບອກ. ເອີ ມີແຕ່ພໍ່ຊິໄປບອກນາຍບ້ານໃຫ້ບໍ່? ໄປບອກໃຫ້. ເຈົ້າ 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 ທາງຜ່ານຢູ່ລະຫວາ? ທາງເຈົ້າຜ່ານເມືອເຮືອນເຈົ້າຢູ່ລະຫວາ? ເອີ ຢູ່ ຢູ່ນີ້ ບໍ່ໄກດອກ. ເອີ ໂອເຄ ໂອເຄ ຝາກແດ່ຊັ້ນນະ ຝາກ. ບໍ່ ພວກບ້ານໃຫຍ່ ບໍ່ ພວກນ້ອຍພໍ. ໂອເຄ ພີ່ນ້ອງເອີຍ ທາງພໍ່ຊ່າງເພິ່ນກະໃສ່ ກຳລັງຕີຄືຂຶ້ນໄດ້ຂ້າງໜຶ່ງ ມັນກະຄ່ຳກ່ອນແຫຼະເນາະ. ມີແຕ່ດຽວເພິ່ນຊິເລີ່ມເຮັດຕໍ່ ພີ່ນ້ອງ ນ້ອງໆເພິ່ນກະກຳລັງພາກັນຮ່ຳເຂົ້າໄດ້ເຄິ່ງໄຮ່ວ່າຊັ້ນດອກ. ບໍ່ທັນຮອດເຄິ່ງໄຮ່ຊ້ຳເນາະ ກຳລັງຄ່ອຍໆກ່ຽວໄປ. ໄວເຕີບຢູ່ເດ້ເຮີ້ຍ ໃຊ້ໂຕກໍໄດ້ເນາະ ໄວເຕີບຢູ່ໄດ້ຫວາ. ໂອ້ ລະວັງເກາະແຂນຕົວເອງນະ ຫຳໄວ້ຜູ້ນີ້ນ້ອຍຊ້ຳ ຄ່ອຍໆກ່ຽວໄປ. ງາມໆ ເຂົ້າບັກຫຼ້າເພິ່ນກໍໄດ້ ພີ່ນ້ອງເອີຍ ຄືຊິໄດ້ຫຼາຍສອບຢູ່ປີນີ້ ຄືຊິເອົາເລື່ອງເອົາລາວຢູ່ເບິ່ງຊົງນີ້. ຄືຊິໄດ້ໂອເຄຢູ່ເນາະ ພີ່ນ້ອງເນາະ. ແລ້ວນອນຢູ່ໃສນະ? ໂອເຄ ໄປພີ່ນ້ອງ ຢູ່ດີມີແຮງ. ມີແຕ່ນ້ອງໆເພິ່ນກໍກຳລັງເລີ່ມກ່ຽວເຂົ້າ ແລ້ວກະຊ່າງເພິ່ນກໍກຳລັງຕີໄມ້ຄືຂຶ້ນ ພີ່ນ້ອງເອີຍ ກຳລັງຊິເລີ່ມເປັນຮູບເປັນຮ່າງແລ້ວ ຫຼັງຄາເຮືອນນ້ອງສາຍຟ້າເຮົາເນາະ. ເອົາ ຢູ່ດີມີແຮງ ໂຊກໝານລ່ຳລວຍ ຝາກຕິດຕາມຄລິບນ້ອງທັງສອງເພິ່ນໃນຕອນຕໍ່ໆໄປ. ຢູ່ດີມີແຮງ ໂຊກໝານ ບາຍບາຍ ພີ່ນ້ອງ ແລ້ວຈັ່ງວ່າກັນ. ໂອ້ ທ້ອງຟ້າກໍງາມແຮງເນາະ.